ມາອັບເດດຄະນະສົງທີ່ກຳລັງເດີນທາງຍ່າງທຸດົງ. ຕຳຫຼວດເພິ່ນກະມາຂໍຜູກແຂນ ມາຮັບພອນ ແລ້ວກະມອບຫຼຽນ ເພິ່ນເອົາຫຼຽນເປັນທີ່ລະລຶກໃຫ້ພະສົງ ແລ້ວກະມາຜູກແຂນເພື່ອຮັບພອນ. ຫຼັງຈາກຄະນະສົງເກີດອຸບັດຕິເຫດ ແລ້ວກະທາງຕຳຫຼວດຂອງເພິ່ນກະມີຄວາມເຂັ້ມງວດເລື່ອງຄວາມປອດໄພ, ສະນັ້ນເຂົາເຈົ້າກະມາເພື່ອມາປ້ອງກັນເນາະ ເພື່ອບໍ່ໃຫ້ເກີດອຸບັດຕິເຫດຄັ້ງສອງ. ເປົ້າໝາຍຂອງພະສົງທີ່ຈະເດີນທາງໄປສູ່ເມືອງ ຫຼືວ່າລັດວໍຊິງຕັນ ດີຊີ. ພະສົງກະກຳລັງເດີນທາງຄືບໜ້າ ເພື່ອມຸ່ງໜ້າໄປສູ່ຈຸດໝາຍປາຍທາງ. ຕອນນີ້ກຳລັງຊິບິດເຂດເທັກຊັສເນາະ, ກຳລັງຊິເຂົ້າຊາຍແດນຂອງລັດລຸຍຊຽນນາ. ພະສົງກະເວລາຍ່າງໄປກະຊິໄດ້ພັກເປັນຈຸດເປັນບ່ອນໄປ ແລ້ວກະມີຄວາມສົນໃຈທີ່ຫຼາຍໆຄົນ ຫຼາຍໆທ່ານຕ່າງຊາດເຂົາເຈົ້າໃຫ້ຄວາມສົນໃຈ ແລ້ວກະເປັນການຕ້ອນຮັບເປັນຢ່າງດີ. ຕະຫຼອດໄລຍະການເດີນທາງ ພະສົງເຂົາເຈົ້າກະມີກ່ອມເວລາ ແລ້ວກະມີພັກເປັນຈຸດເປັນບ່ອນ ປະມານ 2 ຊົ່ວໂມງຕໍ່ຄັ້ງໜຶ່ງເນາະ ແລ້ວກະມີ security ຫຼືວ່າເປັນບ່ອນຮັກສາຄວາມປອດໄພ. ຫຼັງຈາກທີ່ວ່າພັກເປັນຈຸດເປັນບ່ອນແລ້ວ ແລ້ວກະຊິມີການໄຫວ້ພະ ແລ້ວກະມີຊາວຕ່າງຊາດ ກະຄືຊາວເມັກຊິກັນ ຊາວອາເມລິກັນ ແລ້ວກະຫຼາຍໆຊາດເຂົາເຈົ້າສົນໃຈເນາະ ກະເໝືອນຢ່າງທີ່ເຮົາໄດ້ເຫັນນີ້ແຫຼະ ເຂົາເຈົ້າຊິມາຮ່ວມໄຫວ້ພະ ແລ້ວກະມາຟັງທຳຈາກພໍ່ແມ່ຄູບາອາຈານຂອງເຮົາທີ່ຍ່າງເພື່ອຄວາມສະຫງົບເນາະ ຫຼືວ່າພາສາອັງກິດເພິ່ນວ່າ Walk for Peaceful. ຫຼັງຈາກນັ້ນເພິ່ນກະຊິມີການຄືບໜ້າຍ່າງຕໍ່ໄປແຕ່ລະຈຸດແຕ່ລະບ່ອນໄປ. ສຳລັບຜູ້ໃດທີ່ເຫັນພະສົງແລ້ວເນາະ ກະຕ້ອນຮັບເພິ່ນເພື່ອເປັນນ້ຳຈິດນ້ຳໃຈ ເພື່ອເປັນການໃຫ້ຄວາມສຳຄັນຂອງພຸດທະສາສະໜາຂອງເຮົາ. ສຳລັບຜູ້ໃດທີ່ເຂົ້າມາເບິ່ງແລ້ວກະຝາກກົດໄລ ກົດແຊ ກົດ Subscribe ເພື່ອເບິ່ງການອັບເດດຄລິບຕໍ່ໄປຂອງພະສົງເຮົາວ່າໄປຮອດໃສເນາະ. ກະຊິມາອັບເດດໃຫ້ເບິ່ງແຕ່ລະຊ່ວງ ແຕ່ລະວັກ ແຕ່ລະຕອນເນາະ ວ່າພະສົງຂອງເຮົາໄດ້ຍ່າງໄປຮອດໃສແລ້ວ. ຝາກກົດໄລ ກົດແຊ ກົດຕິດຕາມເດີ ກົດຕິດຕາມ ຢ່າລືມກົດຕິດຕາມ. ຝາກກົດຕິດຕາມເບິ່ງການອັບເດດຄລິບຕໍ່ໄປ ສຳລັບພະສົງທີ່ຍ່າງ for peaceful.